ໂອ້ ກິນເຂົ້າແລ້ວ. ສະບາຍດີ ນີ້ເດີ ຍົກຂຶ້ນ ນີ້ເຂົ້າ ລວກຮຽບຮ້ອຍ ນີ້ເນາະ ເຮົາຊິແກງອຶ່ງ ແກງອຶ່ງກຳລັງລ້າງ ທຳຄວາມສະອາດເນາະ ເຮັດຄວາມສະອາດເພິ່ນ ຄວາມສະອາດດີໆ ກ່ອນຊິຕົ້ມ. ເວລາກໍລອງລ້າງມັນອອກ. ເຮົາຊິກິນຕົ້ມອຶ່ງນຳມັນນີ້ເດີ ມີຮອດຂຽດ ກຳລັງລ້າງ. ລ້າງຮຽບຮ້ອຍແລ້ວບັດນີ້ ຮຽບຮ້ອຍແລ້ວເດີ ອຶ່ງ ລ້າງຮຽບຮ້ອຍລະ. ຂັ້ນຕອນຕໍ່ໄປ ເປັນການເອົາລົງໝໍ້ເນາະ ລົງໝໍ້ແກງ ລົງໄປນຳກັນເດີ. ລົງໝໍ້ລະ ລົງໝໍ້ລະ. ນີ້ເດີ ຕົ້ມອຶ່ງ ຕົ້ມອຶ່ງ ມາ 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 ທຸກຄົນ ກິນຕົ້ມອຶ່ງ. ນີ້ໃສ່ແປ້ງນົວເດີ ແປ້ງນົວນີ້ໃສ່ສ່ຳນີ້ພໍ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ບໍ່ໃສ່ບໍ່ແຊບ. ໃສ່ປາແດກ ຂັ້ນຕອນຕໍ່ໄປປາແດກເດີ ນີ້ໃສ່ປາແດກ ໃສ່ປາແດກ. ຂາມອ່ອນ ມະຂາມ ໃສ່ລົງໄປ ໃສ່ໃບມະຂາມ ໃສ່ໃຈກັນເດີ. ແລ້ວລະເດີ ຕົ້ມອຶ່ງ ນີ້ ມາເດີ ແລ້ວແຈ່ວໜໍ່ສົ້ມ ແຈ່ວຂົມກັບຜັກ ໜ້າຕາຕົ້ມອຶ່ງ. ມາເດີທຸກຄົນ ມາເດີ ມາເດີ ນີ້ແຈ່ວໜໍ່ສົ້ມກັບຜັກ ຕົ້ມອຶ່ງ.